ຄຳເວົ້າທີ່ວ່າ ອ້າຍ ເອື້ອຍ ນ້ອງ ປຽບສະເໝືອນໄມ້ຫຼາຍລຳ ແມ່ນສຳນວນລາວທີ່ສື່ເຖິງຄວາມສາມັກຄີ ແລະ ພະລັງຂອງການຢູ່ຮ່ວມກັນເປັນຄອບຄົວ. ໂດຍລະອຽດມີດັ່ງນີ້. ຂໍ້ທີ 1 ຄວາມໝາຍດ້ານຄວາມເຂັ້ມແຂງ. ຖ້າເຮົາເອົາໄມ້ລຳດຽວມາຫັກ, ມັນຈະຫັກໄດ້ງ່າຍ, ແຕ່ຖ້າເຮົາເອົາໄມ້ຫຼາຍໆລຳມາໂຮມກັນເປັນມັດ, ມັນຈະແຂງແຮງຫຼາຍ ແລະ ບໍ່ມີໃຜສາມາດຫັກມັນໄດ້. ເຊັ່ນດຽວກັນກັບອ້າຍເອື້ອຍນ້ອງຄື ຖ້າຢູ່ໂດດດ່ຽວ, ເວລາເຈີບັນຫາ ຫຼື ສັດຕູກໍຈະອ່ອນແອ ແລະ ພ່າຍແພ້ໄດ້ງ່າຍໆ. ແຕ່ຖ້າຮັກແພງກັນ, ເວລາຮ່ວມແຮງຮ່ວມໃຈກັນ, ຄອບຄົວຈະມີພະລັງອັນມະຫາສານໃນການຕໍ່ສູ້ກັບອຸປະສັກຕ່າງໆ. ຂໍ້ທີ 2 ຄວາມໝາຍດ້ານການປົກປ້ອງ ແລະ ຄ້ຳຊູ. ໄມ້ຫຼາຍລຳທີ່ມັດໂຮມກັນຈະຊ່ວຍພະຍຸງກັນບໍ່ໃຫ້ລົ້ມ. ໃນຊີວິດຈິງນັ້ນກໍຄື ອ້າຍ ເອື້ອຍ ປຽບດັ່ງລຳໄມ້ໃຫຍ່ທີ່ເປັນທີ່ເພິ່ງ ແລະ ຄອຍປົກປ້ອງນ້ອງໆ. ສ່ວນນ້ອງປຽບດັ່ງໄມ້ລຳນ້ອຍທີ່ຄອຍຊ່ວຍເຕີມເຕັມ ແລະ ເປັນກຳລັງໃຈໃຫ້ອ້າຍເອື້ອຍ. ເວົ້າໄດ້ວ່າທຸກຄົນຕ່າງມີບົດບາດໃນການຄ້ຳຊູເຊິ່ງກັນແລະກັນ ເພື່ອໃຫ້ຄອບຄົວຕັ້ງໝັ້ນຢູ່ໄດ້ຢ່າງສະຫງ່າຜ່າເຜີຍ. ຂໍ້ທີ 3 ການສັ່ງສອນໃຫ້ຮູ້ຮັກແພງກັນ. ຄຳເວົ້ານີ້ມັກໃຊ້ເພື່ອເຕືອນສະຕິບໍ່ໃຫ້ອ້າຍເອື້ອຍນ້ອງຜິດຖຽງກັນ ຫຼື ແຕກແຍກກັນ, ເພາະການຜິດກັນກໍປຽບເໝືອນການແຍກໄມ້ອອກຈາກມັດ, ຊຶ່ງຈະເຮັດໃຫ້ຄອບຄົວອ່ອນແອລົງ ແລະ ຖືກຄົນພາຍນອກລົບຫຼູ່ ຫຼື ທຳຮ້າຍໄດ້ງ່າຍໆ. ສະຫຼຸບໄດ້ດັ່ງນີ້, ໄມ້ລຳດຽວລ້ອມຮົ້ວບໍ່ໄຂວ່, ໃຜບໍ່ພ້ອມແປງບ້ານບໍ່ເຮືອງ. ການມີອ້າຍເອື້ອຍນ້ອງທີ່ຮັກແພງກັນ ຄືພອນອັນປະເສີດທີ່ຈະເຮັດໃຫ້ຊີວິດມີຄວາມໝັ້ນຄົງ ແລະ ອົບອຸ່ນໄດ້. ແລະ ເພື່ອໃຫ້ເຫັນພາບແຈ້ງຂຶ້ນ, ຂໍຍົກຕົວຢ່າງນິທານພື້ນເມືອງເລື່ອງ ພໍ່ເຖົ້າກັບລູກຊາຍທັງເຈັດ ຫຼື ບາງທ້ອງຖິ່ນອາດເປັນລູກສາມສີ່ຄົນ, ຊຶ່ງເປັນເລື່ອງທີ່ສອນກ່ຽວກັບຄຳວ່າ ໄມ້ຫຼາຍລຳໄດ້ດີທີ່ສຸດ. ເລື່ອງ ພະລັງຂອງໄມ້ທ່ອນດຽວ. ແຕ່ກ່ອນມີພໍ່ເຖົ້າຄົນໜຶ່ງ ມີລູກຊາຍຫຼາຍຄົນ, ແຕ່ລະຄົນລ້ວນແຕ່ເປັນຄົນເກັ່ງ ແລະ ແຂງແຮງ, ແຕ່ພວກເຂົາມັກຜິດຖຽງກັນຢູ່ເລື້ອຍໆ, ຕ່າງຄົນຕ່າງຖືທິດຖິ ແລະ ບໍ່ຍອມຟັງກັນ. ພໍ່ເຖົ້າເຫັນແນວນັ້ນກໍມີຄວາມກັງວົນວ່າ ຖ້າລາວຕາຍໄປ, ລູກໆຄົງຈະເບິ່ງແຍງກັນບໍ່ໄດ້ ແລະ ຄອບຄົວຄົງຈະລົ້ມລະລາຍ. ມື້ໜຶ່ງ, ພໍ່ເຖົ້າຈຶ່ງຮ້ອງລູກທັງໝົດມາໂຮມກັນ, ແລ້ວເອົາໄມ້ຂັດແຕະມັດໜຶ່ງ, ຊຶ່ງມັດຮວມກັນປະມານ 10 ກວ່າລຳ, ມາວາງໄວ້ຕໍ່ໜ້າ, ແລ້ວບອກລູກວ່າ, ພວກລູກລອງເອົາໄມ້ມັດນີ້ມາຫັກໃຫ້ພໍ່ເບິ່ງດູ, ໃຜຫັກໄດ້, ພໍ່ຈະມີລາງວັນໃຫ້. ລູກຊາຍແຕ່ລະຄົນ, ບໍ່ວ່າຈະເປັນຜູ້ທີ່ແຂງແຮງທີ່ສຸດ, ຕ່າງກໍພະຍາຍາມຈົນສຸດກຳລັງ, ທັງດຶງ, ທັງຢັນ, ແຕ່ກໍບໍ່ສາມາດຫັກໄມ້ມັດນັ້ນໄດ້ເລີຍ. ຫຼັງຈາກນັ້ນ, ພໍ່ເຖົ້າຈຶ່ງແກ້ໄມ້ມັດນັ້ນອອກ, ແລ້ວຢາຍໄມ້ໃຫ້ລູກຄົນລະລຳ, ແລ້ວບອກວ່າ, ບັດນີ້ພວກລູກລອງຫັກໄມ້ໃນມືຂອງຕົນເອງເບິ່ງດູ. ຜົນປາກົດວ່າ ລູກທຸກຄົນສາມາດຫັກໄມ້ລຳນັ້ນໄດ້ຢ່າງງ່າຍດາຍ, ພຽງແຕ່ໃຊ້ແຮງໜ້ອຍດຽວ. ບົດຮຽນຈາກຕົວຢ່າງນີ້, ພໍ່ເຖົ້າຈຶ່ງສອນລູກວ່າ, ພວກລູກຈົ່ງເບິ່ງເຖີດ, ຖ້າພວກລູກຍັງຜິດຖຽງກັນ ແລະ ຢູ່ໃຜຢູ່ມັນ, ປຽບສະເໝືອນໄມ້ລຳດຽວ, ໃຜໆກໍສາມາດມາລັງແກ ຫຼື ທຳຮ້າຍພວກລູກໄດ້ງ່າຍ. ແຕ່ຖ້າພວກລູກຮັກແພງກັນ, ສາມັກຄີກັນ, ປຽບສະເໝືອນໄມ້ທີ່ມັດໂຮມກັນເປັນທ່ອນ, ຈະບໍ່ມີສັດຕູ ຫຼື ອຸປະສັກໃດໆມາທຳລາຍຄອບຄົວຂອງພວກລູກໄດ້. ແລະ ສິ່ງທີ່ເຮົາໄດ້ຮຽນຮູ້ຄື, ໃນຊີວິດຈິງ, ຕົວຢ່າງທີ່ເຫັນໄດ້ຊັດຄືການເຮັດວຽກ. ຖ້າອ້າຍເອື້ອຍຊ່ວຍກັນເຮັດທຸລະກິດ ຫຼື ເຮັດນາ, ວຽກກໍຈະແລ້ວໄວ ແລະ ຈະເລີນຮຸ່ງເຮືອງ. ຍາມເຈັບເປັນກໍເຊັ່ນກັນ, ຖ້າມີຄົນໃດຄົນໜຶ່ງບໍ່ສະບາຍ, ຜູ້ທີ່ເຫຼືອກໍຈະຊ່ວຍກັນເບິ່ງແຍງ ທັງດ້ານກຳລັງກາຍ ແລະ ກຳລັງຊັບ. ມັນຈະເຮັດໃຫ້ເຮົາຜ່ານພົ້ນວິກິດທຸກຢ່າງໄປໄດ້ໂດຍດີ. ສະບາຍດີ.